ສະບາຍດີທຸກຄົນ, ມື້ນີ້ມີແກງເຫັດໜໍ່ໄມ້ ມາກິນແຊບໆເດີພີ່ນ້ອງທຸກຄົນ. ມາ ແກງເຫັດພີ່ນ້ອງເອີຍ, ສົດນ້ຳນີ້ແຫຼະ ຄົງຊິແຊບເດີພີ່ນ້ອງ. ເຫັດພີ່ນ້ອງເອີຍ. ເຫັດຫວານ. ໃສ່ກັບປາ. ມື້ນີ້ກະແຕ່ເຊົ້າກໍຝົນຕົກພີ່ນ້ອງເອີຍ. ນີ້ຮອດຕອນແລງ ຕອນແລງກໍຍັງຕົກ. ນີ້ກໍແຈ້ງນີ້ແຫຼະ ຕອນຄ່ຳນີ້ ຕອນ 5-6 ໂມງນີ້ແຫຼະ. ມື້ນີ້ກໍກິນເຂົ້າແລງນຳກັນທຸກຄົນເດີ ກິນແກງເຫັດແຊບໆ. ແຊບເດີພີ່ນ້ອງ ເຫັດນີ້. ມື້ນີ້ໄດ້ເຫັດກັບໜໍ່ໄມ້. ຫວານເຫັດນີ້ ຮະ ເຫັດຫວານແຊບ. ແຊບຫຼາຍ. ເຫັດອັນນີ້ພໍກິນເດີ ແຊບເດີພີ່ນ້ອງເອີຍ. ຄັກຫະ. ນີ້ກໍໜໍ່ໄມ້ຕົ້ມ ອັນນີ້. ເທິງແຊບເທິງອ່ອນເຫັດ. ໂອ້ຍ ພີ່ນ້ອງ ແຊບຫຼາຍ. ວ່າຊື່ເຫັດຫວານ ແຊບຫຼາຍ. ຄັກໆ ເທິງນົວ. ນ້ຳຫຼາຍເດີພີ່ນ້ອງເອີຍ ຂໍໂທດຂໍອະໄພເດີ ເຮັດແກງນ້ຳຫຼາຍ. ແຊບດີ ຫວານຄັກ ເທິງນົວເດ້ພີ່ນ້ອງ ເຫັດ ບູ້ຍ ແຊບຂະໜາດ. ອີ່ຫຼີເຫລອ? ນ້ຳກໍອ່ອນນຸ້ມດີ. ເຮັດກິນແນວນີ້ເດີພີ່ນ້ອງເດີ ເຮັດແຊບໆ ເດີນີ້ ແກງເຫັດໃສ່ປາແຊບພີ່ນ້ອງ. ແຊບຫຼາຍ ຄັກໆ ພີ່ນ້ອງ ອາຫານນີ້. ນີ້ຕອນໃຫຍ່ພີ່ນ້ອງເອີຍ ແຊບຫຼາຍ. ຕອນປາມີຕອນໃຫຍ່ພີ່ນ້ອງ. ຕົກ ຂໍໂທດເດີ. ບໍ່ຕ້ອງເສຍ ບໍ່ຕ້ອງເສຍຂອງກິນ. ເບິ່ງເກາະ ແມ່ນເບິ່ງເກາະ ແນວນັ້ນເລີຍ. ຫົວປາບໍ່ຕ້ອງກິນ ຫົວມັນກໍບໍ່ກິນ ເຮົາກິນຊີ້ນມັນ. ຕອນໃຫຍ່ພີ່ນ້ອງ. ດູດມາສອງນີ້ ເຮົາດູດມາສອງນີ້ ກະດູກມັນກໍເອົາອອກກ່ອນ ບໍ່ຕ້ອງໂຕ່ງ ໂນ ບໍ່ຕ້ອງໂຕ່ງ ມີແຕ່ຕົ້ມຢ່າງດຽວ. ໂອ້ ແຊບຫຼາຍພີ່ນ້ອງເອີຍ ແກງເຫັດນີ້. ໂອ້ຍ ນ້ຳຫຼາຍໂພດພີ່ນ້ອງ ບໍ່ໝົດແລ້ວ ສົດນ້ຳນີ້. ຂໍໂທດຂໍອະໄພນຳເດີ ນຳພີ່ນຳນ້ອງເດີທຸກຄົນ. ໂອ້ ປາດຸກກໍມັນພີ່ນ້ອງເອີຍ ແກງກໍຫວານ ແກງເຫັດນີ້ ເທິງຫວານເທິງແຊບ. ນີ້ໃສ່ກັບຜັກບົ່ວນີ້ ໂອ້ຍ ພຸ້ນນະ ນົວໝົດທຸກສິ່ງທຸກຢ່າງນີ້ ປະກອບອຳລຳໝົດເລີຍ ຂອງກິນນີ້. ຫາຄືປູກຜັກບົ່ວນີ້ຢູ່ເດີພີ່ນ້ອງເດີ ເຫັນໄໝ? ຂໍຈົບພຽງເທົ່ານີ້ເດີໝົດທຸກຄົນ. ມື້ນີ້ກໍບໍ່ມີຫຍັງ ຕົ້ມປາ ໜໍ່ໄມ້ ມາ ຢ່າລືມກົດໄລກົດແຊເດີພີ່ນ້ອງທຸກຄົນ ໝົດພີ່ນ້ອງທັງຫຼາຍ. ກໍຂໍຂອບໃຈ ຂໍຈົບພຽງເທົ່ານີ້ໝົດທຸກຄົນ.